ກຳລັງຢູ່ໄຖຮຸດ ບາດນີ້ເຮົາກະໄຖດຳບາດນີ້ພີ່ນ້ອງເອີຍເນາະ. ເປັນໃດ ບີມັນແຕກແລ້ວບໍ່ນີ້ຫຳ? ຊື້ມາແລ້ວບໍ່? ເທົ່າໃດນີ້? ຈັກວົງແຕກ? ວົງດຽວ ວົງດຽວ. ໂຕ ເຈົ້າຄືຫຼໍ່ແທ້ມື້ນີ້ນະ ບໍ່? ເປັນໃດ ສັນດີ? ໃສວ່າໄປຫາຜູ້ສາວ? ບໍ່ໄດ້ໄປ ບໍ່ໄດ້ໄປ. ເພິ່ນໄປມາຫາເຈົ້າ. ເຈົ້າພ້ອມແລ້ວບໍ່ ໃຫ້ລາວມານະ? ພ້ອມແລ້ວ. ກໍສົມມຸດວ່າລາວມາຫາເຈົ້າແລ້ວ ລາວຊິບໍ່ເມືອ ລາວຊິຢູ່ນຳເຈົ້າເດ ເຈົ້າຊິເຮັດແນວໃດ? ໄດ້. ໄດ້ບໍ່? ພໍ່ແມ່ເຈົ້າບໍ່ຮ້າຍບໍ່? ບໍ່ຮ້າຍ. ເພິ່ນຢາກໄດ້ຜູ້ດຳນາຢູ່. ໂອ້ ຢາກໄດ້ຜູ້ດຳນາ. ລາວດຳນາບໍ່ເປັນໃດ ເຈົ້າຊິເອົາລາວບໍ່? ເອົາ. ຫັ້ນ. ເຄີຍຮ້າຍບໍ່? ກະເຄີຍ ຍາມເພິ່ນຢາກຮ້າຍເນາະ. ຮ້າຍກັນເລື້ອຍບໍ່? ກະຮ້າຍກັນເລື້ອຍຢູ່. ໃຜຍອມກ່ອນ? ຂ້ອຍນີ້ແຫຼະຍອມ ບໍ່ແພ້ດອກ. ສຸພາບບຸລຸດ. ຄັນວ່າ ມີຖາມ ມີຖາມ ເປັນບາງເລື່ອງ ຕ້ອງບອກວ່າເປັນບາງເລື່ອງ ເປັນບາງເລື່ອງ. ບາງເລື່ອງອ້າຍກໍຍອມ ບາງເລື່ອງອ້າຍກໍບໍ່ຍອມ. ປະກອບຕີນແລ້ວບາດນີ້ບໍ່? ໄຖໄດ້ຈັກໄຮ່ມື້ນີ້ນະ? ສອງ ສອງ ບໍ່ແລ້ວຈ້ະ ສອງໄຮ່. ມັນຄ່ຳກ່ອນ. ໄຮ່ໃດແດ່? ໄຮ່ໃຫຍ່ ໂອ້ ໄຮ່ໃຫຍ່ພຸ້ນ. ມັນຄ່ຳກ່ອນ ມັນໄຖໃໝ່ ບໍ່? ປະກອບເອງຕິນີ້? ເປັນເຊີຍເນາະ. ງາມບໍ່? ຮອດລະດູໄຖໄຮ່ໄຖນານະພີ່ນ້ອງເອີຍເນາະ ກະອີກເດືອນສອງເດືອນກະຊິໄດ້ດຳພີ່ນ້ອງເອີຍ. ນີ້ກຳລັງຢູ່ໄຖຮຸດ ບາດນີ້ເຮົາກະໄຖດຳບາດນີ້ພີ່ນ້ອງເອີຍເນາະ. ເປັນໃດ ບີມັນແຕກແລ້ວບໍ່ນີ້ຫຳ? ຊື້ມາແລ້ວບໍ່? ເທົ່າໃດນີ້? ຈັກວົງແຕກ? ວົງດຽວ ວົງດຽວ. ໂຕ ເຈົ້າຄືຫຼໍ່ແທ້ມື້ນີ້ນະ ບໍ່? ສັນດີ ມາພີ້ເບິ່ງດູຊິຖາມ. ຜູ້ ເປັນໃດ? ໃສວ່າໄປຫາຜູ້ສາວ? ບໍ່ໄດ້ໄປ ບໍ່ໄດ້ໄປ. ເພິ່ນໄປມາຫາຊ້ຳ. ໂອ້ ຜູ້ສາວບໍ່ມາຫາຊ້ຳ. ເສັດບາດນີ້ ຊິເຮັດຈັ່ງໃດບາດນີ້? ເຈົ້າຊິໄປຫາລາວບໍ່ ຫຼືຊິໃຫ້ລາວມາ? ໃຫ້ລາວມາ ໃຫ້ລາວມາ. ຄັນສົມມຸດວ່າລາວມາແລ້ວກະ ເຈົ້າມີຫຍັງຊິຕ້ອນຮັບລາວ? ມານີ້ກ່ອນ ເປັນລັກສະນະ. ຮະ? ເປັນລັກສະນະຊ່ອຍ. ໂອ້ຍ ໃຫ້ລາວມາໄຖນາຊ່ອຍ. ປາໂທ້ ເຈົ້າພ້ອມແລ້ວບໍ່ ໃຫ້ລາວມານະ? ພ້ອມແລ້ວ. ກໍສົມມຸດວ່າລາວມາຫາເຈົ້າແລ້ວ ລາວຊິບໍ່ເມືອ ລາວຊິຢູ່ນຳເຈົ້າເດ ເຈົ້າຊິເຮັດແນວໃດ? ໄດ້. ໄດ້ບໍ່? ພໍ່ແມ່ເຈົ້າບໍ່ຮ້າຍບໍ່? ບໍ່ຮ້າຍ. ເພິ່ນຢາກໄດ້ຜູ້ດຳນາຢູ່. ໂອ້ ຢາກໄດ້ຜູ້ດຳນາ. ລາວດຳນາບໍ່ເປັນໃດ ເຈົ້າຊິເອົາລາວບໍ່? ເອົາ. ຫັ້ນ ເຮັດຈັ່ງໃດຊະ? ສອນລາວ. ສອນລາວ. ເຈົ້ານະດຳນາເປັນ? ເປັນ. ເຮັດຫຍັງກໍເປັນບໍ່? ທັງຄາດທັງດຳ. ຮະ? ທັງຄາດທັງດຳພ້ອມ. ໂອ້ ທັງຄາດທັງດຳ. ໜຶ້ງເຂົ້າກໍເປັນບໍ່ເຈົ້າກະ? ເປັນ. ເປັນເບິດ. ກະຢາກໂອເຄຢູ່ຄັນເຈົ້າເປັນ ແຕ່ວ່າລາວນະບໍ່ເປັນ ຂ້ອຍວ່າບໍ່ເອົາກະຢ່າເນາະ ລາວຂີ້ຄ້ານເດ້ລາວ. ເຈົ້າຊິເອົາລາວບໍ່? ເອົາ. ໂອ້ ເອົາເນາະ ແນວໃດກໍເອົາ ພີ່ນ້ອງເອີຍເນາະ. ກະຫຍອກນ້ອງນ້ອຍເດີ ພໍ່ແມ່ພີ່ນ້ອງເອີຍເນາະ. ກະນ້ອງນ້ອຍເພິ່ນກະດຸໝັ່ນຢູ່ພີ່ນ້ອງເອີຍ ແຕ່ວ່າຢາກຖາມນ້ອງຄົນນີ້ພີ່ນ້ອງເອີຍ. ເອົາ ປະກອບ ປະກອບ ເພາະວ່າຊິຄ່ຳແລ້ວ. ພາກັນປະກອບພີ່ນ້ອງເອີຍ. ແບບນີ້ແຫຼະພີ່ນ້ອງເອີຍ ບໍ່ມີຜູ້ໃຫຍ່ ເພາະວ່າມີແຕ່ນ້ອງ ແລ້ວກະຄະແນມີນ້ອງແສນດີເພິ່ນມາຊ່ອຍ ແຜນຂອງນ້ອງນ້ອຍພີ່ນ້ອງເອີຍ ແຜນນ້ອງນ້ອຍ. ນັດຕົວນີ້ຕຸກ ໄດ້ແລ້ວບໍ່ຫຳ? ຄ່ອຍໆໄດ໋ ລະວັງໜີບມື. ໃຜແນ່ໄຖມື້ນີ້ນະ? ເດ້ ສາມຄົນ ນ້ອງຟ້າ. ເຈົ້າກໍເປັນນະຫຳເນາະ ມີແຕ່ເຈົ້າຫັ້ນແຫຼະຜູ້ໃຫຍ່ ອັນນະ ຜູ້ຊາຍຢູ່ໃນເຮືອນນີ້ເນາະ. ແລ້ວປະກອບເນາະ. ໃຊ່ວ່າບ່າວນິວຊິພາໄປຕັດຜົມຍັງບໍ່? ໄຖນາແລ້ວ ແລ້ວຊິພາໄປຕັດເດີ. ອ້າຍກໍຕັດເປັນຢູ່ ອ້າຍກໍມີຕົງເດີຢູ່ ແຕ່ວ່າກໍຊິໃຊ້ງານໄດ້ຢູ່ບໍ່? ຫຼາຍເດືອນຫຼາຍປີແລ້ວໄດ໋ ບໍ່ໄດ້ສາກ. ເງິນຫານັອດຕົວໜຶ່ງເດ້ ເດ້ນັອດ ເອົາດ້ວຍ. ບໍ່ ນັອດຕົວນີ້ ນັອດເຮຍນະ ນະ ຫັ້ນ ກິນໄປນຳ ທຸກໃຈ ບໍ່ ນັອດມັນຫຼຸດນະ. ມາທາງໃດ ບໍ່ກ່ຽວ ເມືອລົດໄຖວັງຄຳ ຄືບໍ່ເຫັນກາຍມາທາງນັ້ນ? ໃຜ? ກາຍມາທາງເຮືອນເຈົ້າ ຄືບໍ່ເຫັນເຈົ້າ? ຂ້ອຍມາແຕ່ພຸ້ນໃດ໋ ມາແຕ່ດົງເຫັນຂ້ອຍນະ. ບືນອອກມາເຊົ້າມື້ ບໍ່ ຂ້ອຍຊິນອນພຸ້ນແຫຼະ ມື້ອື່ນກໍຕອນແລງພຸ້ນແຫຼະໄດ້ມາກະ ຂ້ອຍມີວຽກເດ້. ແຕ່ວ່າຍາດເວລາຕອນເລີກການນີ້ແຫຼະຂ້ອຍກະ ເສຍດາຍມາບໍ່ທັນພີ່ນ້ອງເອີຍ. ທີແລກວ່າຊິຊື້ນ້ຳຫວານ ເປັບຊີມາໃຫ້ເພິ່ນກິນເນາະ ກະເລີຍມາບໍ່ທັນ ເພຍມື້ໜ້າກ່ອນ ເພາະວ່າຍັງມາຢູ່. ໂອ້ຍ ວາງທາງ ໂອ້ຍ ເປັນກັນ ບໍ່ ເຈົ້ານະພ້ອມແລ້ວບໍ່? ເຈົ້າບອກພໍ່ແມ່ແລ້ວວ່າຜູ້ສາວຊິມາຫານະ? ບອກເພິ່ນແລ້ວ ບອກເພິ່ນແລ້ວ. ເພິ່ນວ່າແນວໃດ? ມາກໍໄດ້ ມາກໍໄດ້ ເພິ່ນວ່າ. ໂອ້ຍ ຂ້ອຍລະຂີ້ເງາະ ຄັນບາງເທື່ອນ້ອງນ້ອຍເພິ່ນມາແລ້ວ ເພິ່ນຊິບໍ່ຢາກເມືອນະ ເພິ່ນຊິຢູ່ນຳເຈົ້າເລີຍ. ຢູ່ພີ້ກໍໄດ້. ແລ້ວຊິໃຫ້ລາວນອນຢູ່ໃສຊະ? ນອນຢູ່ເຮືອນ. ນອນຢູ່ເຮືອນ. ໂອ້ ຂ້ອຍລະຢ້ານພໍ່ແມ່ຊິໄລ່ໜີລາວ. ບໍ່ໄລ່ ບໍ່ໄລ່ເນາະ. ພາກັນໄປລ້ຽງງົວ. ໂອ້ຍ ພາກັນລ້ຽງງົວລ້ຽງຄວາຍ. ໂອ້ ແນວຄິດເຈົ້າດີເນາະ. ແຕ່ວ່າເຈົ້າມັກລາວໂຕນີ້ນະ ຈັກເປີເຊັນແລ້ວ? 2 2 ເປີເຊັນ. ເອົ້າ ຄືນ້ອຍແທ້ ຄວາມຮັກນີ້ໃດ ຄືນ້ອຍອີ່ຫຼີບໍ່? ປົກກະຕິກະ 99 ບໍ່ ຫຼືວ່າ 100 ນີ້ບໍ່? ປະມານ ເຈົ້າມັກ 2 ເປີເຊັນເນາະ. ໂອ້ 2 ເປີເຊັນ. ເອື້ອຍເຈົ້າກໍພ້ອມບໍ່? ພ້ອມ. ພ້ອມເບິດ. ອ້າຍເຂີຍເຈົ້າກໍພ້ອມ? ຍັງບໍ່ຖາມເພິ່ນ. ໂອ້ ຍັງບໍ່ທັນຖາມ. ເພິ່ນໄປງານຢູ່ພຸ້ນ. ໂອ້ ຢູ່ສະຫວັນ. ຕົວນີ້ກ່ຽວໝົດ. ໂອ້ ກ່ຽວເບິດບໍ່? ເຈົ້າບໍ່ໄດ້ຈັບທາງຫຼັງ ຈັບຢູ່ບໍ່? ຈັບແລ້ວ. ໂອ້ ກ່ຽວເບິດ ບໍ່ເບິດນະຫຳ ເບິດບໍ່? ກ່ຽວມັນໝົດແລ້ວ ກ່ຽວ. ໂອ້ ກ່ຽວເບິດ. ບໍ່ຫັນເຮົາຫຼາຍ ກ່ຽວມັນໝົດ. ມີແຕ່ເອົາສາມອັນນະຈັບໄດ້ແລ້ວກໍໂອເຄ. ບໍ່ໄດ້ຈັບຕິ? ໂອ້ ຕົກແລ້ວ. ແຊນດີ້ມາຈັບຊ່ອຍລາວແດ່ ມັນເຫ່ຍນະ. ປະກອບ ແມ່ນບໍ່? ຫັນເຮົາ ຫັນອອກທາງນີ້ ຫັນເຮົາຂ້າງພີ້. ຫັນອອກກັນນະ. ໂອ້ຍ ແຂ່ງໃຫ້ມັນຄ່ຳກ່ອນນະ. ມາມື້ອື່ນໃຫ້ແລ້ວ ມາແຕ່ເຊົ້າມາກ່ອນລະເນາະແມ່. ເອົາລົດນີ້ເອົາເມືອບໍ່? ບືນມາໃໝ່ ມາແຕ່ເຊົ້າ. ກະດຽວ ກ່ຽວເບິດບໍ່? ໂອ້ຍ ມັນຍັງບໍ່ສຸດນຳ ຫັ້ນກ່ອນ. ໝໍນີ້ແຫຼະ. ຄືຊື່ນະ. ບໍ່ແມ່ນມັນລຸຍບໍ່ທາງນີ້? ຈັບຢູ່ບໍ່? ຈັບຢູ່. ໂອ້ ໄປຄ່ອຍໆໂລດ. ເດ້ ຍັງບໍ່ເບິດຕິຫຳ? ເບິດບໍ່? ຍັງຫາ. ເດ້ ບໍ່ເບິດນະ. ໂອ້ຍ ພໍດີແລ້ວ ຈອງໄວ້ເປັນນ້ອງໄພ້ຊະເນາະ ມັດໄວ້ ເອົາຫຍັງເດ້ມັດໄວ້. ເພິ່ນຢືນໄວ້ແກ່ເພິ່ນຈະມາ. ໃຜ? ສາວນ້ອຍ. ສາວນ້ອຍ. ບໍ່ຮູ້ໃດ ນ້າບ່າວບໍ່ໄດ້ຮູ້ໃດ ຈັກລາວຢູ່ໃສ ແຕ່ວ່າເຈົ້າ ຄັນຊັ້ນລະມື້ອື່ນຂ້ອຍຊິພາໄປ ເຈົ້າຊິໄປບໍ່? ຄ່າໄຖນາ. ຄ່າໄຖນາ. ຫັ້ນ. ລອງຈັບດູຊິໂຕນີ້ ລອງມາຈັບເບິ່ງ ມັນຄືໄດ້. ດຽວຕ້ອງເບິ່ງນ້ອງຊາຍກ່ອນເນາະ ເບິ່ງໜ້າງານກ່ອນ. ເປັນແລ້ວເປັນຫຍັງບໍ່ເລີກລາວນະ? ເກັບໝົດແລ້ວ. ເບິດບໍ່? ຫັ້ນໄປຄ່ອຍໆ ພໍມຢູ່ກໍໄດ້ ມື້ອື່ນເຮືອນລະ ເຮົາກໍຊື້ມາໃສ່ໃໝ່. ນັດຢູ່ເຮືອນກໍມີເປັນກ້ອງ. ມີບໍ່ຢູ່ເຮືອນ? ມີບໍ່ປ້າ? ນັອດເປັນນີ້ນະ ນັອດເກົ່າໄດ໋. ຮະ? ຄືວ່າເຫັນຢູ່ກັບເດີໆນະ ມື້ອື່ນເອົາມາເປັນບໍ່ໄດ້ ເກັບ. ຫັ້ນເຮົາພໍມຢູ່ ພໍມຮອດເຮືອນ. ໂຕຫັ້ນແມ່ ໂຕຍັງຫັ້ນນະ ຈັ່ງຫັ້ນໄດ້ ມັນກໍບໍ່ຢູ່ເດ້. ຫັ້ນພໍໄດ້ເປັນໜ້ອຍໜຶ່ງ ພໍໄດ້ຮອດເຮືອນ. ມັນບໍ່ໄດ້ແລ້ວຫຳເອີຍ ມັນລຸຍ. ພໍແລ້ວ ພໍດີຮອດເຮືອນ. ພໍ ເອົາ ມັນຕັດໃຫ້ໄດ້ ໄອ້ປ່ອຍເລີຍ. ຄ່ອຍເມືອ ທາງນີ້ຖ້າຊິຂີ່ລົດໄຖເມືອບໍ່? ໂດຍ ສະບາຍດີເດີ. ສະບາຍດີ. ຖ້າຂີ່ລົດໄຖ ມີຕາຢູ່ບໍ່ລົດໄຖ? ເອົາ ເອົາ ອຸຍ ຄ່ອຍໆ ເອົາ ນັ້ນນີ້ ພີ່ນ້ອງເອີຍ ເພິ່ນກຳລັງປະກອບ ແລ້ວກະເພິ່ນຊິເກັບຂຶ້ນ ເອົາຕີນລົດຂຶ້ນ ຂຶ້ນມອກພຸ້ນແຫຼະ ພີ່ນ້ອງເອີຍເນາະ. ນ້ອງໆ ຄືລົດບ່າວຖາປານີ້ ຟື້ນນະ ມັນຄ່ຳແລ້ວຫົນມື້ກະ ຟື້ນອີກບໍ່? ເອີ ບໍ່ມີຕາລົດ ຄົນຊ່ອຍກັນຊິເປັນຫຍັງ? ໃຊ້ຟືນຢູ່ໃສ? ໂອ້ ຄົນຊ່ອຍ ໂດຍ ໂດຍ. ແມ່ນ ເອີ ມັນທຸກລົດຢູ່ເວີຍ. ເອົາ ຕິດເບິ່ງດູ ລະວັງໄດ໋ ໄຖນະ. ມາຈັບອີກ ຈັບໄດ້ງວຍເດີ. ເອົາ ຍົກ ຍົກບັດນີ້. ນັ້ນບໍ່ແມ່ນຕົວກາງ ທີ່ບໍ່ ຕົວຜູ້ໃດ ຖືແລ້ວ ເອີ ເອົາເຂົ້າຕົວກາງກໍໄດ້ ເຈ້ງວ່າຢ່າເຮັດອັນນັ້ນ ມັນຊິພາດ ເອີ ຢູ່ໃດ ຫຍັບເຂົ້າອີກ ຫຍັບເຂົ້າອີກ ດີຫຍັບນະ ນີ້ນະ. ເອົາ ນີ້ຊິດີຫຍັບໄປຂ້າງໜ້າ ເອີ. ກຳເລັວຄົນງານເລີຍຊິດີ. ເອົາຂຶ້ນເລີຍບໍ່? ມາ ມາ ແຊນดี้ ມາຊ່ອຍລາວ. ທີ່ບໍ່ເຊື່ອຈອງ ບໍ່ ເອົາຂຶ້ນໄປກາງ. ມັນຊິບໍ່ຕົກບໍ່? ຄົນນັ່ງອີກເດ້. ມາແມ່ ມານຳນະ. ນີ້ ນີ້ ໂອ້ຍ ແມ່ນຳນະ. ໂອ້ຍ ໂອ້ຍ ແມ່ຊື້ຕົວນີ້ມາຕີເຫຼັກນີ້ໄວ້ ຊື້ຕົວນີ້ມາຕີເຫຼັກ. ເອົາ ເອົາຫຍັບໄປບໍ່? ບໍ່ ຄືນ ນາຄືນ. ເອົາຄຳມາຢູ່ພຸ້ນ. ນີ້. ນີ້ ເອົາ ອັນນີ້. ຄ່ຳແລ້ວພີ່ນ້ອງເອີຍເນາະ. ຄາບທັກທາຍເດີ ຄາບທັກທາຍສະບາຍດີເດີ. ຕອນບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ພໍດີບ່າວໄກ່ກັບບ່າວລີກໍຍັງຢູ່ທີ່ທົ່ງນານ້ອງໆ ພຸ້ນແຫຼະ ພີ່ນ້ອງເອີຍ. ພໍດີມືດແລ້ວ. ໄຖເອົາໄວ້ຂ້າງນີ້ ຄືນເດີ ຄືນກໍເອົາໄວ້ ກາງຄືນນີ້ເລີຍ. ນີ້ມາຫາມຊ່ອຍລາວ. ຫຍອກຊື່ໆ ຫຍອກເຂົາເຈົ້າຊື່ໆ. ເອົາຫາມຄ່ອຍໆເດີ ໜັກເດ້ນີ້. ປີເດີເອີຍ. ອຸ້ຍ ບໍ່ພ້າວ ບໍ່ພ້າວຖິ້ມໃດ ຄ່ອຍກ່ອນ. ກິນມາຕົວນະ ບໍ່ ກິນເລີຍ. ເປັນເສຍເດ້ ເສຍອີ່ຫຼີ. ຕັ້ງເອົາກໍໄດ້ ເປັນກໍໄດ້. ປາເອົານີ້ແຫຼະ ມັນຕົກ. ມັນມື່ນບໍ່? ເປັນກໍໄດ້ ເອົາເສື້ອຈ້ອງເອົາ. ອັນນີ້ເສື້ອ ນີ້ ມັດບໍ່ໄດ້ເດ້. ເອົ້າ ຄົນຊິນັ່ງໃສຊະ? ຄົນນັ່ງພີ້ ຄົນນັ່ງພຸ້ນ. ເອົ້າ ແຕ່ພຸ້ນຄົນມັນຈັ່ງມັນ. ຂີ່ລົດໄປພຸ້ນເລີຍ ເອົາຂຶ້ນເລີຍ. ພື້ນບໍ່? ມື້ອື່ນຈັ່ງເອົາຂຶ້ນກໍໄດ້. ນີ້ມັນຄ່ຳແລ້ວ ມື້ອື່ນຈັ່ງເອົາຂຶ້ນ. ເອົາຂຶ້ນເນາະ ເອົາໄງ ດຽວເອົາຂຶ້ນ. ຕັດສະມາເວນຄືລະພຸ້ນທຸກຄົນ ມັນຈະຄ່ຳແລ້ວ. ເອີ ປ້າລາວກໍມາ. ຄ່ຳແລ້ວ ມື້ອື່ນຈະເອົານະ. ຄ່ຳແລ້ວບໍ່ໄດ້ພື້ນ. ຄ່ຳແລ້ວ ມື້ອື່ນຈັ່ງເອົາຂຶ້ນ ມັນຄ່ຳ. ເອົາແລ້ວບໍ່ ຊິຄົນນີ້ ເພິ່ນວ່າມື້ອື່ນມັນຄ່ຳແລ້ວ. ຈະບໍ່ມີຕາທາງລົດກໍໄດ້. ໄປແລ້ວ. ລະວັງເດີ ອັນນະ ນ້ຳຈະເທາະຖິ້ມລົງບາດ. ປາດຂາເຈົ້າຫາ ບໍ່ຢ້ານ. ຂຶ້ນເບິດທຸກຄົນບໍ່ນີ້? ເມືອບໍ່ແມ່? ເມືອ ເມືອ ເມືອແມ່. ເດີຈ້ະ. ເມືອບໍ່ພະ? ເມືອກ່ອນເລີຍ ກະແຈມັນ ໄປເລີຍ ມາສົ່ງກໍໄດ້ ເຂົາດຽວ ເປັນຫຍັງ ໄດ້ບໍ່ ແຕ່ວ່າມັນຕ້ອງແກ້ ແມ່ ແມ່. ນີ້ ນີ້ນະ ມັນນະ ນີ້ຮະ. ຜູ້ພາວຕິດ. ບ່າວລີນັ່ງ ພີ່ນ້ອງເອີຍ ຕົກນົກຢູ່. ເຮີ ຊິຂຶ້ນລົດໝົດທຸກຄົນບໍ່ນີ້? ບໍ່. ເຈົ້າຊິຍ່າງເມືອ? ຮະ? ມັນໃຫ້ໂທລະສັບຢູ່ໃຫ້ເລີຍ. ອໍ ບ່າວລີຊິເມືອສົ່ງ. ຄອຍເດີ ເບິ່ງອັນໃດ ຊິເມືອທາງພຸ້ນບໍ່? ຈອກທາງພຸ້ນເລີຍບໍ່? ໂຄ້ງມາພີ້. ສະແດງວ່າແສນດີ. ໂອ້ ກຳລັງອ່ຽວລົດພີ່ນ້ອງເອີຍ. ໂອ້ ເອົ້າ ກິນເຂົ້າອີກບໍ່? ຢູ່ໄມ້ບໍ່? ໂດຍ. ອີຫຍັງແບບນີ້? ຮະ? ໂອ້ ເພິ່ນລັກໂທລະສັບນ້ອງມັນຕອນໃດ? ນຽນເລີຍແຫຼະ. ນຽນບໍ່? ເນາະ. ເຫັນພວກວ່າຂອງລາວແຕກ ຍັງເອົາຂອງລາວຢູ່. ໂດຍ ໂດຍ. ໃຊ່ແລ້ວບໍ່? ເອົາມາ ກິນເຂົ້າມາ. ໂດຍ ໂດຍ. ແກງໜໍ່ໄມ້ນ້ອງງາ. ແຊບຄືເກົ່າ ເພິ່ນວ່າ. ເອົາເລີຍ. ອະລ່ອຍຄືເກົ່າ. ອະລ່ອຍຄືເກົ່າ ເພິ່ນວ່າ. ເອີຍ ອັນປຸງໃຫ້ແລ້ວກໍແຊບ. ໃຜປຸງໃຫ້? ອັນ ບໍ່ ມັນບໍ່ໄດ້ຈືດ ມັນຈາງ. ນີ້ອ້າຍບໍ່? ອ້າຍຈາງແລ້ວມັນກໍບໍ່ຫວານ. ເອີຍ ເອື້ອຍແພງ. ສາວແພງ ແພງເງິນ. ສາວແພງ. ພງເງິນ ແພງເງິນແພງຄຳ. ຄັກລະບາດນີ້ພີ່ນ້ອງເອີຍ ຜູ້ກິນເບິດເດີບ່າວລີ ຄັນບໍ່ເບິດກໍຢູ່ນີ້ເຈົ້າຫາ. ເອີ ວ່າດອກ ໃຫ້ໂທດກັບພວກດອກເຈົ້າ. ຜູ້ທາງນັ້ນເມືອແລ້ວພີ່ນ້ອງເອີຍ. ຍ່າງເມືອບໍ່? ອັນນີ້ຍ່າງເມືອ. ເອົາ ປະ ປະ ເຈົ້າຊິຮູ້ ໄກ່ປັກ ເນາະ ປ້ຳລົງນີ້ບໍ່ແຮງເລີຍເນາະ ເຈົ້າເນາະ. ເອີ ລະວັງໄດ້ຄຳ ງູຂຽວມັນຊິໂດດ. ລະວັງກົດເຂົາແຊບວ່າຊັ້ນ ກຳລັງອ້າປ້ຳລົງໄປ ພໍດີນົວເລີຍ. ເປັນນົວກະເກົ່າ. ແລ້ວແລງເລີຍເນາະ. ເຮືອນເຈົ້າຂາຍຫຍັງແດ່? ຢູ່ເຮືອນນະ ມີບໍ່ແນວກິນ? ມີແຕ່ ກະ ຄັນມີກະແບບໄຂ່ຫັ້ນນະ ໄຂ່ປີ້ງ. ໄຂ່ປີ້ງ? ແມ່ນ. ທີ່ວ່າເມືອຊິພານ້ອງໆເພິ່ນແວະຊື້ເມືອກິນຢູ່ເຮືອນນະ. ໂດຍ ໂດຍ. ຂາຍຢູ່ຕິ? ຂາຍຢູ່. ໄຂ່ປີ້ງບໍ່? ແມ່ນ. ສົ່ງບອກພັນລະຍາໃຫ້ປີ້ງໄວ້ນີ້. ໄຂ່ປີ້ງ ຫຼືວ່າໄຂ່ໜຶ້ງ? ລາວໜຶ້ງ ລາວໜຶ້ງ. ເອີ ຍັງຂາຍລະ? ໄຂ່ໜຶ້ງ ແລ້ວກະມີຊີ້ນແຫ້ງ. ໄດ້ ໄດ້ ອັນນັ້ນກໍໄດ້. ໂດຍ ເຮົາໃຫ້ນ້ອງເພິ່ນມາຍ່າງເອງກໍໄດ້ຕິບໍ່? ໂທບອກໄວ້ແດ່ ໂທບອກໄວ້ແດ່. ໂດຍ ໂດຍ ດຽວໂທ ພານ້ອງເພິ່ນແວະຊື້ກັບເມືອຫັ້ນນະ. ໂດຍ. ບໍ່ໂທບອກເຈົ້າ. ເອົາໄປບໍ່? ໄປໃສ? ໄປຕະຫຼາດ ຊື້ເກີບ. ໄປໃສເຮີ້ຍ? ໄປຕະຫຼາດ ຈະໄປຊື້ເກີບ. ໄປກັບໃຜ? ໂອ້ຍ ມື້ໃດ? ມື້ອື່ນ. ເກີບຂາດເນາະ. ໃຫ້ແກ້ວພາໄປ. ໄປເຮັດກ່ອນຕະປູ ແລ້ວກໍນີ້ກະ ໄປຊື້ກໍຊື້ຢູ່ນີ້ ມັນຈຶ່ງໃກ້ກວ່າ. ຈະໄປໂຮງຮຽນເນາະ. ບໍ່ລະຈັນ. ຮັລໂຫຼ. ອໍ ມີຫຍັງຂາຍຢູ່ເຮືອນນະ? ຂອງກິນນະ. ມີແຕ່ຊີ້ນໝູກັບລູກໝູຫັ້ນແຫຼະ. ໄຂ່ເດ້ຊະ? ມິດ ໂຫຼ. ເຮົາກຳລັງຂາຍເລກຢູ່ລະ. ສັນຍານ ສັນຍານຂາດ. ແລ້ວສົ່ງຂໍ້ຄວາມບອກລາວກໍໄດ້. ໂດຍ ໂດຍ ມີແຕ່ຊີ້ນໝູ ກະດູກໝູ. ກວນລາວ ຍັງວ່າລາວຂາຍເລກຢູ່. ຈະໄດ້ເພິ່ນຊິຫາຍອີກເດ້. ບໍ່ຮ້າຍດອກ. ເມຍເຈົ້າບໍ່ເຄີຍຮ້າຍບໍ່? ກໍເຄີຍ ຍາມເພິ່ນຢາກຮ້າຍເນາະ. ຮ້າຍກັນເລື້ອຍບໍ່? ກະຮ້າຍກັນເລື້ອຍຢູ່. ໃຜຍອມກ່ອນ? ຂ້ອຍນີ້ແຫຼະຍອມ ບໍ່ແພ້ດອກ. ສຸພາບບຸລຸດ. ຄັນວ່າ ມີຖາມ ມີຖາມ ເປັນບາງເລື່ອງ ຕ້ອງບອກວ່າເປັນບາງເລື່ອງ ເປັນບາງເລື່ອງ. ບາງເລື່ອງອ້າຍກໍຍອມ ບາງເລື່ອງອ້າຍກໍບໍ່ຍອມ. ຍອມໄດ້ ຄັນວ່າເຮົາຊິຍາວໄປກໍແຮ່ງຍາວອີກ. ໂດຍ ຄັນມັນຄິດໄດ້ແບບນັ້ນຕະຫຼອດ ໂດຍ ດີ ຢ້ານບໍ່ຕະຫຼອດ. ເຮົາຄຳໜຶ່ງ ລາວສີ່ຫ້າຄຳແລ້ວ ມັນກໍບໍ່ໄຫວ. ສ່ຳເມຍບໍ່ແກ້ວ? ແມ່ນ ສ່ຳນັ້ນ. ຂ້ອຍເວົ້າຄຳດຽວ ທີ່ເຫຼືອເຂົາເວົ້າເບິດ. ມີແຕ່ປະໃຫ້ເຂົາເວົ້າ ເມື່ອຍເວົ້າແລ້ວກໍຢ່າຫັ້ນນະ. ເຂົາເວົ້າຄຳດຽວ ສ່ຳເມຍ ເຫຼືອເຂົາເວົ້າເບິດເລີຍ. ໂດຍ ເວົ້າບໍ່ທັນ ເວົ້າບໍ່ທັນແຫຼະ ຄືນົກແກ້ວນີ້ ປັບໆໆໆຢູ່. ແຕ່ຜູ້ນີ້ຄັນຊິໄດ້ເນື້ອຄູ່ ໄດ້ຄົນບໍ່ຄ່ອຍປາກ. ແມ່ນ ຄົນບໍ່ຄ່ອຍປາກຄືນ້າບ່າວນີ້ຄືຢູ່. ແລ້ວຄົນຄືປະມານບ່າວແກ້ວນີ້ເຈົ້າ ເວົ້າ ນິໄສໃຈຄໍຫັ້ນນະ. ໂອ້ ເຈົ້າເປັນຄົນເວົ້າເກັ່ງແມ່ນບໍ່? ໂດຍ ແນ່ ນ້ອງຟ້າເດ້ ເຈົ້າເວົ້າເກັ່ງບໍ່ລະ? ວ່າ ບັດເວົ້າກໍເວົ້າຫຼາຍເລີຍ ເວົ້າຫຼາຍເລີຍ ຜູ້ນີ້ເນາະ. ຊິໄດ້ຜົວປະມານ ປະມານສ່ຳໃດ? ໂອ້ຍເນາະ ຜົວຈົ່ມເປັນ. ປະມານນັ້ນແຫຼະ. ໄດ້ຜົວຈົ່ມເປັນ. ປະມານນັ້ນແຫຼະ ຊິໄດ້ຜົວມັກເວົ້າມັກວ່າແດ່ນະ ເຈົ້ານະ. ໂດຍ. ແຕ່ຜູ້ນີ້ຊິໄດ້ຜົວຊິບໍ່ຄ່ອຍປາກປານໃດ. ນະ ເຈົ້າຄືຮູ້? ຖ້າເບິ່ງເດີ ເຈົ້າຈື່ຄລິບນີ້ໄວ້ໂລດເດີ. ໂດຍ. ຖ້າເບິ່ງໃນອະນາຄົດເດີ. ເຈົ້າເບິ່ງລາຍມືສາກ່ອນ. ຂ້ອຍບໍ່ຜິດບໍ່ ຫຼືບໍ່ຖືກນະ ອ້າຍເບິ່ງ ບໍ່ເບິ່ງລາຍມື ແຕ່ວ່າອ້າຍເວົ້າຕາມປະສົບການທີ່ຜ່ານມານະ. ໂດຍ. ບໍ່ເປັນບໍ່ຈັກ. ຄົນເວົ້າເປັນຊິມັກຢູ່ກັບຄົນເວົ້າບໍ່ຄ່ອຍເປັນ ໃຊ່ ໂດຍ. ແຕ່ວ່າຄົນເວົ້າເປັນຢູ່ກັບຄົນເວົ້າເປັນກໍມີ. ໂດຍ. ແຕ່ວ່າສ່ວນຫຼາຍເລີຍນະ. ແມ່ນ ແມ່ນ. ເມຍເຈົ້າເວົ້າເກັ່ງແມ່ນບໍ່? ສຸດຍອດ. ນີ້ບໍ່ຄ່ອຍເວົ້າ ມັກໄດ້ມາຢູ່ນຳກັນ. ເຈົ້າໄດ້ຊະ ເຈົ້າໄດ້ຊະ. ເອີ ໂທຫາອ້າຍຕະຫຼອດເລີຍ. ອ້າຍນະ ຕົວຕົນອ້າຍດີກໍບໍ່ໄດ້ຄ່ອຍເວົ້າໃດ ແຕ່ມີອ້າຍນະຊິເວົ້າກວ່າ. ຄັນໂດຍທົ່ວໄປແລ້ວອ້າຍບໍ່ຄ່ອຍເວົ້າອີ່ຫຼີ ແຕ່ວ່າຄຳມາເຮັດຢູທູບນີ້ອ້າຍກະເວົ້າຫຼາຍແດ່ຫັ້ນນະ ມັນເປັນງານທີ່ຕ້ອງເວົ້າ ບໍ່ເວົ້າກໍບໍ່ໄດ້. ແມ່ນ ຄັນວ່າ ເອົາອີ່ຫຼີ ເອົາໄປອີ່ຫຼີ. ເອົາມາຖ່າຍຄລິບນຳເຈົ້າ. ແມ່ນ ບໍ່ເວົ້າຊິໄປກັນນີ້ໄດ້ ຖ່າຍຄລິບປະໄວ້ຊື່ບໍ່ໄດ້. ກໍມີແນວເວົ້າ. ມັນຕ້ອງມີແນວເວົ້າ. ມີແຕ່ກົດຄລິບແລ້ວກໍບໍ່ເວົ້າ ເຮັດຈັ່ງໃດບັດນີ້ ເລີໆເລໆເນາະ. ເປັນງານທີ່ຕ້ອງຫາແນວເວົ້າຫັ້ນນະ ຕ້ອງມີແນວເວົ້າ. ຈັກຊິຫາງານແບບໃດ ບັດນີ້ຊິເວົ້າແບບໃດໄປ. ແຕ່ວ່າໂຕຕົນອີ່ຫຼີກໍຄົນບໍ່ຄ່ອຍເວົ້າປານໃດ ຄົນຂີ້ອາຍອ້າຍນະ. ຄືດຽວເລີຍ. ເອີ ອີ່ຫຼີ. ແມ່ນ ຄືຂ້ອຍ. ຢ່າແນວຫຼາຍ. ຂ້ອຍນະສຸດຍອດຢູ່ແລ້ວ ຄວາມຂີ້ອາຍນີ້ນະ ແຕ່ວ່າເລື່ອງຖື ໃຫ້ກຽດໝູ່ນີ້ກະສຸດຍອດອີກ. ໂອ້ ອີ່ຫຼີໃດ. ດີໆໆໆ ບໍ່ໄດ້ລົງຮອດ ມັນ ຄວາມເຮົາອາຍ. ມີຫຍັງກະໃຫ້ໝູ່ມີສາກ່ອນຫັ້ນນະ ແບບກິນອີ່ຫຍັງກະຄືກັນ ຢ່າໃຫ້ໝູ່ອີ່ມສາກ່ອນ ໃຫ້ເຮົາຊິກິນນຳຫຼັງ ອີ່ມນຳຫຼັງ ໂອເຄ. ດີໆໆ. ບໍ່ໃຫ້ ຄົນແບບນີ້ເນາະ. ບໍ່ໃຫ້ໝູ່ຫິວນະ. ແລ້ວຕົວເອງຫິວເດ້ຊະ. ຕົວເອງຫິວກໍຢ່າ ຫາກິນນຳຫຼັງກໍໄດ້. ຕາມຫຼັກແລ້ວເພິ່ນວ່າຢ່າບຽດບຽນຕົນເອງ ຢ່າບຽດບຽນຜູ້ອື່ນເດ້ ບ່າວແກ້ວເອີຍ ຕ້ອງເອົາຕົວເອງມາກ່ອນເດ້ ຕົວເອງລອດກ່ອນ. ເລື່ອງອື່ນນະໄດ້ຢູ່ ແຕ່ວ່າເລື່ອງກິນນະກະໃຫ້ໝູ່ລອດກ່ອນ. ເອີ ເພາະວ່າໝູ່ມາຫາເຮົາເດ້. ເອີ ເປັນຕາໄປນຳຢູ່ຊະແບບນີ້ ຂ້ອຍເປັນຄົນກິນເກັ່ງເດ້ ມີຫຍັງກໍເຈົ້າໃຫ້ຂ້ອຍກ່ອນເນາະ. ແມ່ນ ໃຫ້ກິນກ່ອນ ຄັນເລື່ອງອື່ນລະບໍ່ໄດ້ ເລື່ອງອື່ນ ຄັນເລື່ອງກິນນີ້ກໍໃຫ້ກິນກ່ອນ. ລູກເມຍຄືກັນບໍ່? ແມ່ນ. ເອີ ໂອ້ ຄືດີແທ້ວ່າ. ເຮັດກິນເຮັດຢາຄືກັນ ເຮັດກິນແລ້ວຕ້ອງໃຫ້ເມະກິນກ່ອນຫັ້ນນະ ແຕ່ງພາເຂົ້າໃຫ້ລາວກິນກ່ອນ. ເອີ. ເມະເດ້ ຜູ້ອັນນະ ແມ່ໃຫຍ່ຫັ້ນນະ. ໂດຍ ໂດຍ ໂດຍ. ແມ່ເຖົ້າໃຫຍ່ ທຸກໆເທື່ອໃຫ້ລາວກິນກ່ອນ ເພາະວ່າລາວໃຫຍ່ແລ້ວ. ລູກຫຼານກິນນຳຫຼັງກໍໄດ້. ດີ ຖືກຕ້ອງແລ້ວ ເອົາເປັນແບບຢ່າງເລີຍລະເດີ. ບໍ່ດີເດ້ຜູ້ຊາຍແບບນີ້ ຫາຍາກເດ້. ລາວລັກຍິ້ມໃນໃຈຢູ່ບໍ່ຈັກ. ບໍ່ ຍິ້ມຢູ່ນີ້ ຍິ້ມໂດຍ. ເຫັນເນາະ ບໍ່ເຫັນ. ນີ້ແຫຼະ ຈື່ເດີ ຈື່ຄຳອ້າຍເວົ້າເດີ ເຈົ້າຈື່ໂລດ ອີ່ຫຼີ. ເວົ້າວ່າ ງ່າຍ. ເວົ້າວ່າລະແມ່. ເອີ ຄືອ້າຍເວົ້າຫັ້ນແຫຼະ ກິນນີ້ແລ້ວ. ຈະໄດ້ໄປເອົາຜົວ ຜົວບໍ່ເຮັດກິນບັດນີ້ ເອົາສາກເຂົ້າເບືອຕ່ອຍໃສ່ໜ້າແຂ້ງ. ເມຍຄາວຽກ ຜົວຕ້ອງເຮັດ ເຮັດແນວອື່ນ ຈັ່ງຊັ້ນແບ່ງ ກະອາດຈະຮູ້ດອກ ຄັນເອົາກັນແລ້ວ. ມີຜູ້ບ່າວມາຈັກຄົນລະ? ບໍ່ໄດ້ນັບ. ປາດໂທ້. ນ້ອງຟ້າເດ້ ນ້ອງຟ້າ. ບໍ່ ບ່າວລີ ບ່າວລີ ເຈົ້າກໍຊິກິນເຂົ້າແຊບຢູ່ບໍ່? ບໍ່ກ່ຽວ ບໍ່ກ່ຽວກັນ. ບໍ່ກ່ຽວ. ບໍ່ແຊບຄືເກົ່າ. ໂອ້ຍ. ອີເນາະ. ເຮົາກໍບໍ່ໄດ້ນັບ ເຫັນບໍ່? ບໍ່ ຄວາມວ່າຜູ້ບ່າວຂອງເຈົ້ານີ້ມັນ ປະມານໃດຈັ່ງວ່າເປັນຜູ້ບ່າວ? ກະແຊັດນຳກັນຢູ່ໃນໂທລະສັບເທົ່ານັ້ນ. ເປັນຜູ້ບ່າວແລ້ວເທົ່ານັ້ນກະ. ໂດຍ ແບບຜູ້ບ່າວງາມນະ. ບໍ່ ສົມມຸດຜູ້ບ່າວທີ່ເຈົ້າເລືອກນະ ອາຍຸສ່ຳໃດທີ່ເຈົ້າຊິເອົາເປັນຜົວໄດ້ຫັ້ນນະ? ຈັກແລ້ວ ຍັງບໍ່ຮູ້. ບໍ່ ປະມານອາຍຸ 58 ນີ້ກໍເອົາບໍ່? ຄະແນນລ້ຽງກຸ້ມໄປເນາະ. ຄະແນນລ້ຽງກຸ້ມ. ຄະແນນລ້ຽງກຸ້ມ. ລາວກໍລ້ຽງບໍ່ກຸ້ມຕິ ກະຟັງເບິ່ງອາຍຸກ່ອນ. ກະລ້ຽງກຸ້ມແຫຼະ ຄືຜູ້ເຖົ້າ. ແປດຄົນມີເງິນກໍລ້ຽງກຸ້ມ. ແມ່ນ ເຮົາ ຄັນລາວໄປຊື້ບໍ່ໄດ້ ລາວກໍເອົາເງິນໃຫ້. ແມ່ນ ແຕ່ວ່າ ຊື້ເອງ. ແຕ່ວ່າເຈົ້າຊິໄປຍາກ. ບໍ່ໃຫ້ໄປບໍ່? ແມ່ນ ເຫັນບໍ່ ຄືຜູ້ເຖົ້າ ອັນຜູ້ເຖົ້າປືນແກັບເພິ່ນເດ້. ຜູ້ເຖົ້າປືນແກັບ. ເອົາ ມືດແລ້ວເນາະເວີຍເນາະ. ແມ່ນ ມືດແລ້ວນີ້. ໄປເຮົາ. ໂດຍ ໄປ ເອົ້າ ບາດນີ້ກະກຽມ ໂອ້ຍ ເຈົ້າກິນເຂົ້າສາກ່ອນ. ນີ້ເຂົ້ານະ ຜົມຂ້ອຍຫິວນະ. ຫິວແທ້ຫິວວ່າ. ມີສອງຕິບ. ຫິວເຂົ້າໄວ້ໃຊ້ພິລຶກພິລືແທ້. ຂ້ອຍລະຄິດ ບໍ່ ຂ້ອຍລະຄິດເຈົ້າລົງມາແຕ່ເໜືອເດ້ ຫິວປານນີ້. ເດ້ ເອົາໃຫ້ ຖືມີດພ້ອມ. ໂອ້ຍຊິ ໂອ້ ຄັກເລີຍ. ຂອບໃຈ ໂອ້ ຫຼາຍ. ມີໝຸດບໍ່ຈັກ? ບໍ່ມີ. ມີ. ໄດ້ແລ້ວ ກິນໄປເລື້ອຍໆ. ບໍ່ຕ້ອງລົດຫຸ່ນນະ ເອົາເລີຍ ໃຫ້ມັນອີ່ມ ແລ້ວກໍໂອເຄເນາະ. ກໍສະຫຼຸບບໍ່ໄດ້ດອກ ກິນເປັນ. ເຮົາລະລົດຢູ່ ລົດກິນເຂົ້າມື້ລະຄາບຢູ່. ຫຶ ກິນເຂົ້າມື້ລະຄາບ. ເອົາ ເຮົາກັບລາວຄືກັນ. ຢາກແບ່ງໃຫ້ນ້ອງງາຢູ່ເດ. ຢາກແບ່ງເດ້. ເຮົາກໍຢາກແບ່ງ ຄັນເຮົາແບ່ງໄດ້. ໂອ້ ຊ່ຳເຈົ້າມັນບໍ່ຕົວຍ ຕ້ອງເພີ່ມອີກຈັກ 4-5 ໂລ. ໂອ້ຍ ມີແຮງອັນນີ້ຊ່ຳນີ້. ຢາກໃຫ້ເຈົ້າຈັກ 5 ໂລ ໃຫ້ຜູ້ນີ້ 5 ໂລ. ໂອເຄ. ຜູ້ ດຽວນີ້ນະ ອັນນ່າ ເປົ່າໂຕເລີຍຂ້ອຍ. ຈັກໂລລະເຈົ້ານະ ເຈົ້າສອງຄົນ? ລົມກັນນະ? ບໍ່. ແຍກກັນນະ? ແມ່ນ. ແຍກກັນ. ແຍກກັນ. ປະມານ 32 ເຮົາ 40 ປາຍ 40 ຫຼື 41 ນີ້ແຫຼະ. 41. ນ້ອງງາເດ້? 30 ປາຍ. 30 ປາຍໂລ. ນ້ອຍ ນ້ອຍເນາະ ແຕ່ວ່າຄັນເອົາຜົວແລ້ວກໍຈະຕຸ້ຍໄດ໋. ແມ່ນ. ຕຸ້ຍ ບາງຄົນກໍຕຸ້ຍ. ລົມພັດກະປິວ. ແມ່ນ. ເວົ້າບາບ ແຕ່ເວົ້າເຈົ້ານະ. ຢາກຮ້າຍແລ້ວ ເບິ່ງເຂົາບອກເຮົາຢາກຮ້າຍ. ກະຕາມສະແດງ. ຕາມສະແດງ ສະແດງໜັງ ບໍ່? ແມ່ນດອກ. ຄືມື້ຄືນນີ້ອ້າຍສົ່ງໄປບອກລະ ໂອ້ຍ ເຈົ້າເວົ້າໃສ່ຂ້ອຍແຮງໂພດ ເພິ່ນວ່າ. ເວົ້າຫຍັງຫະ? ຄັບ ເພິ່ນວ່າໄປເປັນຫັ້ນນະ ເຈັບຫົວ. ຂ້ອຍວ່າຄັນໄປເປັນລະໃຫ້ນ້ອງຟ້ານະ ເອົາເຊືອກມັດໃສ່ນີ້ ໃຫ້ກົກມ່ວງພີ້ ຈຶ່ງໄປບໍ່ເປັນ. ເພິ່ນວ່າ ເຈົ້ານະເວົ້າໃສ່ຂ້ອຍແຮງໂພດ ເພິ່ນວ່າ. ເອົາ ແຮງອີ່ຫຼີເດ້. ແຮງບໍ່? ໂດຍ. ຊ່ຳ ເບິ່ງ ເຮົາຢູ່ບໍ່ເປັນເນາະ. ບໍ່? ຄົນດຸອັນນີ້ເພິ່ນເອີ້ນ. ແມ່ນ ດຸ ເພິ່ນມັກເຮັດຫັ້ນເຮັດນີ້. ແລ່ນກໍໄວກວ່າໝູ່ອີກ. ອົກຫັກກໍບໍ່ຢູ່ຊື່ເສຍຫຍ້າໝົດ ເບິດຫຍ້າເດີນ ຈົນແປນເບິດແຖວນີ້ນະ. ໄປເມືອແລ້ວ ໄປຄັບ. ໄປ ບາດນີ້ພີ່ນ້ອງເອີຍເນາະ ເອົ້າ ໄປ ເດີນທາງກ່ອນພີ່ນ້ອງເອີຍເນາະ ກະ ໂດຍ ໂດຍ ຄ່ຳສຸດໃນປະຫວັດສາດ. ຄ່ຳປະຫວັດສາດ ພໍດີບ່າວລີກໍກິນເຂົ້າກັນຈົນເບິດສອງຕິບພຸ້ນພີ່ນ້ອງເອີຍ. ຂອບຄຸນຫຼາຍໆ. ໄປພີ່ນ້ອງເອີຍເນາະ.